ສະບາຍດີ FC ໝົດທຸກຄົນ ສະບາຍດີພໍ່ໃຫຍ່ແມ່ໃຫຍ່ ແລ້ວກະມີວ່າຊິຢູ່ທາງລາວ ຢູ່ທາງຕ່າງປະເທດເນາະ ສະບາຍດີໝົດທຸກຄົນເດີ. ມື້ນີ້ມາພົບມາພໍ້ກັບທິດບ້າງຄືເກົ່າ. ມື້ນີ້ຫັ້ນຊິພາມາ ຂ້ອຍບອກກ່ອນເນາະ ເພາະວ່າຂ້ອຍກະຕັ້ງແຕ່ເກີດມາມີເຄີຍແບບ ອີເລີເພິ່ນວ່າ ອັນກ່ອງສຸ່ມ ກ່ອງສຸ່ມຫັ້ນນະ ຂ້ອຍກະລອງເບິ່ງເນາະ ຂ້ອຍລອງໃຫ້ຕົວເອງໄດ້ຮູ້ຫັ້ນນະ ມັນກະເສຍເງິນໄປຫັ້ນແຫຼະເນາະ ເສຍເງິນໄປ 99,000 ກີບ ໄປຊ່ອຍເພິ່ນຄືເກົ່າ ຊິມີຮູບພາບມາປະກອບ ຫຼັງຈາກເຮົາແກະອັນນີ້ແລ້ວລຽບຮ້ອຍແລ້ວ ແກະລຽບຮ້ອຍ ແລ້ວເຮົາຊິໄປຕັ້ງວົງກົບໄປກໍ່ນຳເພິ່ນຄືເກົ່ານະ ກໍ່ຫ້ອງນ້ຳຄືດຽວນະ. ຕອນນີ້ຍັງຢູ່ວັດຢູ່ຕອນນີ້ ເຮົາເບິ່ງນຳກັນເຮົາ ຕອນນີ້ທິດບ້າງມີເບິ່ງເນາະ ທິດບ້າງຈະໃຫ້ FC ເບິ່ງ ເຫັນເນາະ ເຫັນບໍ່ ມີຜູ້ເລີນແນ່ເນາະ ແທນແທນ ເຫັນບໍ່ ມີຜູ້ເລີນແນ່ເນາະ ເຫັນຢູ່ບໍ່ ແທນແທນແທນ ອ້າວ ຄືມາເປັນຈັ່ງຊີ້ ນີ້ ແມ່ນຜູ້ແນ່ນີ້ ເຂົາເອີ້ນວ່າແນວໃດນີ້ ຕົກໃຈ ກະຖ້າໄປເບິ່ງຕອນເຮັດຫ້ອງນ້ຳນຳກັນ ເພິ່ນໂບກຮອດເສີແລ້ວ ເພິ່ນເຮັດຮອດເສີແລ້ວ ເຮົາກໍໄປຕິດຕາມຮັບຊົມເບິ່ງນຳດຽວເນາະ ເພື່ອວ່າການຄືບໜ້າຂອງການເຮັດຫ້ອງນ້ຳ ບາງທີຈະເປັນເຈົ້າພາບເຈົ້າມູນລະສັດທານຳເພິ່ນນະ FC ທຸກຄົນ ຫຼືວ່າພໍ່ໃຫຍ່ແມ່ໃຫຍ່ທີ່ຮັບຊົມເບິ່ງໃນຂະນະນີ້ເນາະ ວ່າເພິ່ນເຮັດຮອດເສີແລ້ວ ແລ້ວກໍຊິມາບອກເລີຍເດີວ່າເພິ່ນຊິໄດ້ຂວັດເຈາະບາດານເນາະ ເຈາະບາດານຢູ່ວັດປ່າ ແລ້ວກໍຊິໄດ້ເຊີເອົານ້ຳສ້າງເຮົາເຊີກັບຫ້ອງນ້ຳເນາະ ເພິ່ນຊິເຈາະໂດຍສະເພາະເລີຍເນາະ. ໃດນີ້ກໍປະມານໝື່ນປາຍ ແຕ່ວ່າຄ່າວໆກໍ ຖ້າຢາກຮູ້ໂດຍຕົວຈິງກໍທັກທາຍຫາທິດບ້າງທາງເຟສບຸກເນາະ ທາງອັນນະ ເຟສບຸກຫັ້ນແຫຼະເນາະ ເມສເຊັນເຈີ ທີ່ໄດ້ໂທຫາກັນກໍໂທຫາເລີຍເດີ ເພາະວ່າທິດມື້ນີ້ນະ ເພິ່ນມາບອກວ່າ ທັງໃດ ແລ້ວກະໃດນີ້ກໍຊິເປັນໃດຈະໂລດ ໃດນ້ອຍໆນະ ມັນລາຄາຜ່ອນໆນັ້ນແຫຼະ ລາຄາສອງສາມພັນປະມານນີ້ ເອົາມາເຊີເຮີມັນກໍຕາຍຄືເກົ່າເນາະ ແລ້ວກະລວມທັງໝົດທັງເຈາະບາດານນັ້ນນະ ເພິ່ນວ່າທັງໃດທັງເພິ່ນເລີຫັ້ນ ໃດນ້ຳຂຶ້ນເລີຍຫັ້ນ ເພິ່ນວ່າໃນລາຄາຢູ່ 16,000 ເນາະ 16,000 ແລະ ບັດນີ້ໄດ້ເວົ້າກັບພໍ່ໃຫຍ່ເລີຍ ເພິ່ນກໍເລີຍວ່າມີເອົາໃດເນາະ ເຮີແຕ່ເຈາະເຮີຊື່ໆນີ້ນະ ເຈາະເຮີຊື່ໆ ມີທໍ່ມີເພີຂຶ້ນມາລຽບຮ້ອຍ ແລະໃດ ແລະແມ່ນໃດເຮົາເອງ ປະມານນີ້ ໃດນີ້ກໍຈະໄປຊື້ຢູ່ປະມານໝື່ນ 11,000 12,000 ຫຼື 15,000 ປະມານນີ້ເນາະ ສ່ຳໜ້າຈະແພງກວ່າຖັງບາດານອີກຫຼາຍເຕີບ ເພາະວ່າຖ້າເຮົາຊິເອົາໃດຂອງເຂົາຫາເອົາໄດ້ ແຕ່ວ່າໃດຂອງເຂົາມັນກໍໄມ່ມີຄຸນນະພາບອັນນັ້ນເນາະ ຖ້າເຮົາຈະໄດ້ແພງມັນກໍແພງຂຶ້ນນຳ ຖ້າເຮົາໄປຊື້ເອົາເອງມັນສະບາຍໃຈເຮົານະ ພໍ່ໃຫຍ່ແມ່ໃຫຍ່ເນາະ ກໍຊິປະມານນີ້ ແລ້ວກະເຮັດອັນນ່າ ເພິ່ນເອີ້ນຕັ້ງວົງກົບ ຕັ້ງວົງກົບ ແລ້ວກະກໍ່ຕົວທີ່ຍັງມີແລ້ວຫັ້ນແຫຼະ ກະກໍ່ບ່ອນຊິຕັ້ງວົງກົບຫັ້ນແຫຼະ ແລ້ວກະຈອດເຫຼັກຈອດລາງເພິ່ນເລີເຊີເນາະ ຫ້ອງນ້ຳກໍເວົ້າໄປແລ້ວ ແລ້ວກະໂຮງຮຽນກໍມີອີກເນາະ ຫຼາຍໆວຽກທິດບ້າງກໍໄດ້ເນາະ ພໍ່ໃຫຍ່ແມ່ໃຫຍ່ເອີຍ ຊ່ອຍແດ່ເດີ ຊ່ອຍພັດທະນາສ້າງສາໄປນຳດຽວເນາະ ທິດບ້າງກໍພ້ອມເຕັມຮ້ອຍທີ່ຈະເປັນສະພານບຸນເຮີເນາະ. ອັນນີ້ກໍທ່ຽວໄປໂຮງຮຽນນີ້ກໍຫຼາຍລົບຫຼາຍຕ່າວແຫຼະ ເພາະວ່າຄລິບມັນໄມ່ດີ ເຮົາກໍຕ້ອງໄປຖ່າຍເມີນະ ຄລິບ ແຕ່ວ່າຄລິບຍັງຕັດຕໍ່ຢູ່ຕອນນີ້ ຄລິບຍັງບໍ່ທັນໄດ້ລົງເນາະ ຫຼືວ່າຄລິບຕົວນັ້ນຊິລົງກ່ອນຕົວນີ້ກໍຍັງໄມ່ຮູ້ຈັກເນາະ ກໍຖ້າເບິ່ງນຳກັນ ເພາະວ່າຕົວນີ້ກໍຈະເປັນຄລິບໄປຖ່າຍຕອນນີ້ເນາະ ອັນນີ້ແມ່ນ 12 ໂມງ ເຊົ້ານີ້ແມ່ນໄປຖ່າຍຄລິບຢູ່ໂຮງຮຽນກໍປະມານ 8 ໂມງນະ ເປັນວັນສຸກເນາະ ນັ້ນແຫຼະ ກໍຖ້າໄປເບິ່ງຕອນອັນນີ້ນຳກັນເນາະ ເພື່ອໄມ່ເປັນການເສຍເວລາ ແມ່ໃຫຍ່ ແມ່ໃຫຍ່ ໄປ. ຮະ ມັນຫ່າງກັນບໍ່? ຕົວນີ້ຈອດເມື່ອນະ ຍັງຢູ່ເດ້. ສະບາຍດີ FC ສະບາຍດີພໍ່ໃຫຍ່ແມ່ໃຫຍ່ເໝິດທຸກຄົນທຸກທ່ານ ສະບາຍດີເໝິດທຸກຄົນທີ່ວ່າຮັບຊົມເບິ່ງຢູ່ໃນຂະນະນີ້ເນາະ ມີວ່າຊິຢູ່ທາງລາວ ແລ້ວກະຕ່າງປະເທດເນາະ. ມື້ນີ້ກະທາງທິດບ່າງ ຫຼືວ່າມາພົບມາພໍ້ກັບທິດບ່າງຄືເກົ່າເນາະ. ມື້ນີ້ທິດບ່າງກະຊິໄດ້ມາກິນເຂົ້າແລງເນາະ ມື້ນີ້ຫຼັງຈາກເລີກວຽກເລີກງານມາ ມາກິນເຂົ້າແລງນຳກັນ. ຜູ້ທີ່ວ່າຮັບຊົມເບິ່ງຢູ່ໃນຂະນະນີ້ ກິນເຂົ້າມີແຊບກະມາເປີດຄລິບນີ້ຂຶ້ນມາກິນເຂົ້ານຳກັນເນາະ. ມື້ນີ້ມີເພິ່ນແດ່ເນາະ ມື້ນີ້ມີເຂົ້າໜຽວ ແລ້ວກະໂຄຜັກເນາະ ມື້ນີ້ໂຄຜັກ ມີແຈ່ວນຳເນາະ ຕຳແຈ່ວມານຳນີ້. ແຈ່ວກະແຈ່ວທຳມະດາເນາະ ແຈ່ວນ້ຳທຳມະດາ. ມີປີ້ງປານຳ ກິນເຂົ້າແຊບໆ. ຫຼັງຈາກເຮັດວຽກມາກະເມື່ອຍໆ ກະກິນເຂົ້າເນາະ. ກິນເຂົ້າແລ້ວກະນອນຕາເວັນແດ່. ມື້ນີ້ເລີກວຽກມາເນາະ ເລີກວຽກມາແລ້ວກະກິນເຂົ້າກັບພີ່ກັບນ້ອງກັບ FC ທຸກຄົນນີ້ແຫຼະ ເພາະວ່າໄມ່ມີຜູ້ໃດກິນເຂົ້ານຳເນາະ. ເພາະວ່າຕອນນີ້ກະໄດ້ນອນວັດຄືເກົ່າ ກະເລີຍກິນເຂົ້າແລ້ວກະຊິເຮັດວຽກພຸ້ນເລີຍນີ້ ກະຖ້າເບິ່ງໄປນຳກັນ. ຕອນນີ້ແມ່ນໄມ່ໄດ້ເສີໄມເນາະ ໄປຖ່າຍຄລິບມື້ເຊົ້ານີ້ ຖ່າຍຄລິບຢູ່ໂຮງຮຽນນັ້ນແຫຼະ ມັນມີດັງ ໄມ່ຮູ້ວ່າເປັນນຳອັນໃດເນາະ ເພາະວ່າມັນຕົກມາແຕ່ບ້ານນັ້ນ ທາງເມືອງສົດນັ້ນເດ້ ກະເຊົາເຈີຢູ່ເນາະ. ແລ້ວກະຊິມາລອງເບິ່ງບາດນີ້ເນາະ ນີ້ ມາລອງເບິ່ງ ອັນນີ້ແມ່ນໂຕຮັບມັນນະນີ້ ໂຕຮັບໃຫຍ່ມັນຕິດກັບໂທລະສັບຫັ້ນນະ. ດຽວເຮົາຊິມາລອງເບິ່ງ ໄມ່ຮູ້ວ່າໂຕເລີມັນຊິດັງກວ່າກັນນະ. ເຮົາຊິລອງໄປເທື່ອລະອັນເນາະ ເຮົາຊິລອງໂຕນີ້ກ່ອນ ເຮົາຊິລອງໂຕນີ້ ແລ້ວຈຶ່ງມາລອງໂຕນີ້ເນາະ. ອັນນີ້ສັນຍານມັນກະຂຶ້ນນີ້ເດ້ ສັນຍານໂຕ A ເນາະ ອັນນີ້ໂຕ A ໄມ A ເນາະ ຫຼືວ່າໄມທີໜຶ່ງ ເຮົາມາຟັງນຳກັນເລີຍ ວ່າມັນຊິໄດ້ບໍ່. ອັນນີ້ມັນໄດ້ເສີໄມແລ້ວເດີ FC ທຸກຄົນ ເສີໄມແລ້ວໂຕນີ້ເນາະ ນີ້. ຕອນນີ້ຖືວ່າສຽງດັງຊັດເຈນບໍ່ ຫຼືວ່າແນວໃດເນາະ ກະ FC ເດີເປັນຄົນຟັງ ເພາະວ່າທິດບ່າງຟັງເອງໄມ່ໄດ້ເນາະ ແລ້ວກະຊິເວົ້າໄປເນາະ. ໂຕນີ້ແມ່ນໄດ້ລອງໄປແລ້ວເນາະ. ນີ້ເຮົາຊິມາປິດໂຕນີ້ບາດນີ້ ປິດໂຕນີ້ແລ້ວເຮົາຊິເປີດໂຕນີ້ເນາະ. ນີ້ ໂຕນີ້ແມ່ນໄມ B ເນາະ ໂຕນີ້ໄມ B. ເຮົາໄດ້ປິດຕົວນີ້ແລ້ວ ປິດໄວ້ແລ້ວ. ເຮົາມາເປີດເນາະ ບັດນີ້ເນາະ ເຮົາເປີດຕົວນີ້ຮຽບຮ້ອຍ. ຕອນນີ້ແມ່ນເຮົາເວົ້າໃສ່ໄມຕົວທີສອງ ມັນມີ A ກັບ B ເນາະ. ຕົວນີ້ແມ່ນເວົ້າໃສ່ຕົວທີສອງ ບໍ່ຮູ້ວ່າມັນຊິດັງບໍ່ ຫຼືວ່າແນວໃດເນາະ. ສຽງຊິຊັດເຈນບໍ່ ຈະແຈ້ງບໍ່ ກະ FC ເປັນຄົນເບິ່ງນຳກັນ. ນີ້ແຫຼະ ກະຫຼັງຈາກກິນເຂົ້າແລ້ວ ກະມາທົດລອງເບິ່ງເນາະ ເພື່ອວ່າຈະໄດ້ອອກໄປຖ່າຍຄລິບ ມັນຊິມີໄດ້ຍາກຫັ້ນນະ. ສະບາຍດີຍາມເຊົ້າເນາະ ພໍ່ໃຫຍ່ແມ່ໃຫຍ່ FC ເໝິດທຸກຄົນທຸກທ່ານ. ມື້ນີ້ນະ ຮູ້ບໍ່ ເຫັນສາມະເນນນັ່ງເຊົາໆຢູ່ນີ້ນະ ເກີບເພິ່ນເຊມື້ຄືນນີ້ຫັ້ນເນາະ ເຈົ້າຈອນ. ແຕ່ວ່າເນາະ ເກີບຂ້ອຍກໍເຊຊຸດກ່ອນນັ້ນນະ ເກີບສີແດງ ຕົວເອື້ອຍປອກເພິ່ນຊື້ເຮີນນະ. ບັດນີ້ເພາະວ່າເກີບເຈົ້າຈອນເຊມື້ຄືນນີ້ ມັນຊິມີຄົນຄົນໜຶ່ງ ນີ້ຄືແບບຄົນບ້າ ຫຼືວ່າແນວໃດກໍມີຈັກນະ. ຄືນນີ້ເຂົາໄລ່ກັນຕະພຶດຕະພຶດຢູ່ ຄືນນີ້ຢູ່ກາງບ້ານພຸ້ນນະ ແລ້ວມັນຢ້ຽມມານອນຢູ່ນີ້ ຕາມໂຈ້ນ້ອຍເວົ້າຫາ. ບັດນີ້ເລີຍແບບຍ່າງຫຼົບໄປຫຼົບມາແຖວນີ້ແຫຼະ ບ່ອນນອນນີ້. ຕື່ນເຊົ້າມາເພາະວ່າເກີບເຊ ໂອ້ຍ ຕາຍ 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 ມັນເຮົາໄປວົນຢູ່ທາງໃນອີກເນາະ. ທາງໃນກໍເຂົາໂຈກ້າ ເຂົາໂຈຂຸນໄຊນອນຫຼາຍຄົນ ກໍຢູ່ທາງໃນກໍເຈີຄືກັນ ມັນເຮົາໄປວົນໝົດຢູ່ທາງໃນຫັ້ນ. ໃຄແຕ່ວ່າຢູ່ທາງໃນຫາມີໝາເຫົ່າ ຈຶ່ງໄດ້ຮູ້ເມີ. ຄັນຢູ່ທາງນອກນີ້ແຫຼະ ມີໄດ້ໝາມີເຫົ່າເລີຍ ນີ້ມີໝາຈັກໂຕເນາະ ຊິປະມານນີ້ແຫຼະ. ນີ້ ຊິເວົ້າສູ່ຟັງມື້ຄືນນີ້ຫັ້ນເນາະ ແບບວ່າ ມັນຊິມີ ຈັກມີຫົວຜີບ້າ ຫຼືຄົນດີ ມາແລ້ວກໍຍ່າງອ້ອມບ່ອນຂ້ອຍນອນນັ້ນແຫຼະເນາະ. ມື້ຄືນນີ້ໃຄແຕ່ວ່າເອົາສາມະເນນຈອນໄປນອນເປັນເພື່ອນນະ ແລ້ວກະນີ້ຂ້ອຍຢ້ານປານເລີ ແຕ່ວ່າສາມະເນນຈອນເພິ່ນກໍນອນປົກກະຕິສ່ຳເດັກນ້ອຍຫັ້ນແຫຼະເນາະ. ວ່າຕິດບ້າງຫັ້ນ ບໍ່ໄດ້ນອນເລີຍ ຈົນວ່າພີ້ເຄີຍຊິແຈ້ງພີ້ເນາະ ປະມານ 2 ໂມງທີ່ບ້າງນອນຫຼັບ ຈົນຮອດ 4 ໂມງທີ່ບ້າງກໍຕື່ນແລ້ວ ປົກກະຕິສ່ຳນັ້ນເນາະ. ແລ້ວກໍນອນຕໍ່ກໍມີຫຼັບອີກແລ້ວ ແລ້ວກໍມາເຮັດວຽກເຮັດນີ້ເນາະ ແລ້ວກໍຕອນນີ້ກໍເມື່ອຍ ເມື່ອຍຊຶມແຮງ ແລ້ວກະຕື່ນເຊົ້າມາເກີບສາມະເນນຈອນກະເຮ ໜ້າຈະແມ່ນຄົນມື້ຄືນນີ້ເນາະ ມາລັກ ເຂົາວ່າເປັນຜີບ້າ ເຂົາວ່າຂຶ້ນໄປທາງກາງບ້ານ ພວກເຂົາກໍໄລ່ແບບມັນຂຶ້ນໄປເຮືອນຄົນນະນະ. ມັນເຫັນເພິ່ນມັນກໍເອົາໄປໝົດແບບນີ້ນະ ແລ້ວກໍຄິດຢ້ານເນາະ ມື້ແລງກໍມີຮູ້ວ່າຊິໄດ້ນອນນີ້ບໍ່ ຫຼືວ່າຊິໄດ້ເມືອເຮືອນນະ ຄິດຢ້ານແຮງອີ່ຫຼີເລີຍ. ຄັນວ່າພໍ່ໃຫຍ່ມາແລ້ວກໍຍັງໄຄແດ່ ອຸ່ນຫຼາຍຄົນເນາະ ແຕ່ທິດບ້າງຜູ້ດຽວນີ້ ທິດບ້າງມີຢູ່ ແຕ່ທິດບ້າງໄປເນາະ ເພາະວ່າມັນຢ້ານ ມີຮູ້ວ່າຄົນຮ້າຍຫຼືຄົນດີນະ. ບາງຄົນເພິ່ນວ່າ ເອີ ເຈົ້າຄືມີຖ່າຍຮູບໄວ້ແດ່ ຖ່າຍແດ່ເດີ ຂ້ອຍກໍຢ້ານພໍແຮງແລ້ວ ອັນນີ້ວ່າ ເຮົາຊິອອກໄປຖ່າຍແບບໂລໂລເລເລບໍ່ໄດ້ເນາະ ຢ້ານຖືກໄມ້ຄ້ອນມາກໍພໍແຮງ. ແຕ່ຄືນນີ້ມັນເວົ້າຄົນດຽວ ເຮົາກໍຍັງຢ້ານແລ້ວ ຂະໜາດຢູ່ໃນເລີຍນະ ມີກ້າເປີດຮອດໃຜເລີຍ ມີກ້າແບບມິດສະມ້ອຍ ໄດ້ຈັບໂທລະສັບມາອັດສຽງໄວ້ຊື່ໆ ກໍມີສຽງບາງຊ່ວງບາງຕອນຊິໄດ້ເອົາມາເຮີຟັງເນາະ ແຕ່ກໍມີແຈ້ງໄປເລີຍ ເພາະວ່າມັນຢູ່ໃນ ປະມານນີ້. ກະຂອບອົກຂອບໃຈທີ່ວ່າຮັບຊົມເບິ່ງ ແລ້ວກະທິດບ້າງກະຊິເອົາອັນນັ້ນໃຫ້ເບິ່ງຄືທີ່ຜ່ານມາແຫຼະເນາະ. ຂອບໃຈທີ່ວ່າຮັບຊົມເບິ່ງ ກະຝາກຕິດຕາມຕອນຕໍ່ໄປແດ່ເນາະ. ກະຍັງບໍ່ທັນໄດ້ມີໂຄສະນາແມ່ນເພີຢູ່ ຍັງແບບລໍຖ້າເຂົາສົ່ງອີເມວ ສົ່ງອັນນັ້ນມາຢູ່ເນາະ. ຍັງລໍຖ້າຢູ່ ຕອນນີ້ກໍເລີ່ມທໍ້ໄປແລ້ວ ເລີ່ມມີຈະເຮັດແລ້ວ ວ່າມັນມີຄ່ອຍມີ ມັນໝົດເງິນຊິຊື້ບັດຊື້ເພີເລີເຮົາໄປແລ້ວນະ. ປະມານນີ້ແຫຼະເນາະ ແລ້ວກໍທໍ້ຫຼາຍຢ່າງເນາະ ແລ້ວກໍໄດ້ຍິນຄຳເວົ້າຫັ້ນນີ້ ມັນກໍເມື່ອຍ. ກໍຝາກຕິດຕາມຕອນຕໍ່ໄປເດີ FC ທຸກຄົນທຸກທ່ານ. ຂອບໃຈທີ່ວ່າຮັບຊົມເບິ່ງ. ຮຽນຢູ່ ປໍໃດກ່ອນນັ້ນ? ສອງ ປ.2 ດິວເດ້ ປ.4 ບໍ່ ປ.5 ປ.5 ເນາະ. ກິນສົ້ມກ່ອນເຂົ້າແລ້ວ ສຸເພິ່ນຊິເຈັບທ້ອງ. ເບິ່ງແດ່ແຈ່ວນີ້ ແຈ່ວເຊຟຈອນ ເຂັ້ມໆ.